ຢາກຖາມອ້າຍນະ ກ່ຽວກັບຊ່າງນີ້ຮອດໃສແລ້ວ? ຊ່າງບໍ່ມີ ເພາະວ່າຄາວຽກບໍ່ໄດ້ ເຂົາບໍ່ໄດ້ຊ່ອຍ. ອໍ ແບບຄາວຽກມື້ນີ້ ຫຼືວ່າຄາຕະຫຼອດເລີຍ? ຄາຕະຫຼອດ. ສະແດງ ເຂົາຈັກແລ້ວເຂົາບໍ່ຢາກຊ່ອຍນະ ເຂົາແບບວ່າເຮົາບໍ່ມີເງິນຈ້າງຕົວນັ້ນ. ເຂົາກໍຢາກຫາເງິນແດ່ນະ. ແມ່ນ. ປົກກະຕິໂລກອາຊີບນະ ເຂົາກໍມີລູກມີເມຍນະ. ໂດຍ. ກໍຊິເຮັດຈັ່ງໃດ ແບບຈ້າງເພິ່ນ ຕົວຢ່າງວ່າ ແຕ່ກະສົມມຸດຊື່ໆ ຕົວນີ້ ຕົວຢ່າງວ່າຢາກໃຫ້ອ້າຍໄປຖາມອີກ ຕົວຢ່າງວ່າໃຫ້ຕັ້ງເສົາຊື່ໆນະ ຢາກໃຫ້ຕັ້ງ ແມ່ນ ໃຫ້ ຕັ້ງລຳແບບເກາະຊື່ນະ ເກາະສ່ຳໃດສ່ຳໜຶ່ງຫັ້ນນະ ພໍໃຫ້ມັນຢູ່ຫັ້ນນະ. ໂດຍ. ລາວຊິເອົາເທົ່າໃດຫັ້ນນະ ລອງຖາມເບິ່ງ. ໂດຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະເດີນທາງມາບ້ານໜອງຫານຄືເກົ່າເນາະ ພາລະກິດແດ່ ວ່າຈະສ້າງບ້ານໃຫ້ໜອງຫານພີ່ນ້ອງເນາະ ແຕ່ວ່າມື້ນີ້ກະມາຖາມເລື່ອງກ່ຽວກັບຊ່າງທີ່ມາຕັ້ງເສົາໃຫ້ພີ່ນ້ອງເນາະ ແຕ່ວ່າທີມງານເຮົາກໍວ່າບໍ່ໄດ້ຈ້າງ ມີແຕ່ຂໍແຮງງານວ່າຊັ້ນຊະ. ບໍ່ຮູ້ວ່າພໍ່ໜອງຫານໄດ້ຊ່າງຫຼືບໍ່ພີ່ນ້ອງເນາະ ເຮົາກໍຊິມາສອບຖາມຕື່ມພີ່ນ້ອງເນາະ ລາຍລະອຽດເປັນແນວໃດ ຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄປ ບາດນີ້ ບ່າວຝົນກໍຢືນຖ້າພີ່ນ້ອງ ແບບ ສະບາຍດີເດີບ່າວຝົນ. ໂອ້ຍ ສຸພາບແທ້ເນາະ. ມາ ນ້ອງຫານ ຂໍອະນຸຍາດເດີ. ໄດ້ ເອົາ ມີຂໍອະນຸຍາດອີກ. ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີບ່າວຝົນ ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ມາແຕ່ໃສເບິ່ງຈະ? ມາແຕ່ໂຮງໝໍ. ໂຮງໝໍ? ໂດຍ. ເປັນຫຍັງ? ບໍ່ສະບາຍ. ບໍ່ສະບາຍ? ໂດຍ. ໂອ້ ທຳມະດາ. ເປັນຈັ່ງໃດ? ເຈັບຫຍັງ? ບໍ່ ຕາ ເຈັບຫູ ເຈັບຫົວ ເຈັບຫົວ ເປັນໄຂ້ ວິນຫົວ. ຢືມລົດໃຜນີ້? ລົດນ້າບ່າວ. ນ້າບ່າວບໍ່? ໂດຍ. ຫາຍແລ້ວບໍ່? ຮະ? ແພດວ່າຈັ່ງໃດ? ບໍ່ສະບາຍ ເປັນໄຂ້. ແພດລາວວ່າຫັ້ນນະ ຈັ່ງໃດ ບັດໄປກວດຫັ້ນນະ? ເຈັບຫົວດິບ. ເຈັບຫົວດິບ. ແນວໃດເຈັບຫົວດິບ? ເອົາ ຈັ່ງວ່າແຫຼະ ບ່າວຝົນເຮົາບໍ່ແມ່ນແພດ. ລາວວາງຢາໃຫ້ບໍ່? ລາວສັກ. ສັກຢາ. ສັກ. ໂດຍ. ເຂັມເທົ່າໃດ? ບໍ່ຮູ້. ບໍ່ໄດ້ຈ່າຍ. ບໍ່ 25. 25,000. ຈັກເຂັມ? ຈັກເຂັມ? ຮະ? ເຂັມດຽວ. ເຂັມດຽວ. ໂດຍ. ເຂົາບໍ່ກ້າ. ສະບາຍດີເດີອ້າຍເດີ. ສະບາຍດີ. ເບິ່ງແບບຄືຄົນຢາກໄຫ້ນະ ແບບຕາ. ແມ່ນ. ເມື່ອຄືນນີ້ມັນນອນບໍ່ຫຼັບເລີຍ. ເມື່ອຄືນບໍ່ໄດ້ນອນເລີຍ. ຈັກຊິເຮັດຈັ່ງໃດແຫຼະ ການບໍ່ສະບາຍນະ ເຮົາກໍຫ້າມມັນບໍ່ໄດ້ນະ ພະຍຸພະຍາດນີ້ກໍໄດ້. ບ່າວຝົນກໍຊ່ວງນັ້ນແຮ່ງໄອຄອກໆໆ ເວົ້າບໍ່ສຸດ ໄອອີກແຫຼະ. ເອົາ ມີແຕ່ວ່າກໍບໍ່ມີຫຍັງຫຼາຍ ມື້ນີ້ກໍມາຖາມອ້າຍຄືເກົ່າຫັ້ນແຫຼະ ທີ່ເວົ້າເມື່ອວານ ມີແຕ່ອອກມານັ່ງຢູ່ນອກກໍໄດ້ ມາເວົ້ານຳກັນ ໄປ ບ່າວຝົນ. ຢາກຖາມອ້າຍນະ ກ່ຽວກັບຊ່າງນີ້ຮອດໃສແລ້ວ? ຊ່າງບໍ່ມີ ເພາະວ່າຄາວຽກບໍ່ໄດ້ ເຂົາບໍ່ໄດ້ຊ່ອຍ. ອໍ ແບບຄາວຽກມື້ນີ້ ຫຼືວ່າຄາຕະຫຼອດເລີຍ? ຄາຕະຫຼອດ. ສະແດງ ເຂົາຈັກແລ້ວເຂົາບໍ່ຢາກຊ່ອຍນະ ເຂົາແບບວ່າເຮົາບໍ່ມີເງິນຈ້າງຕົວນັ້ນ. ເຂົາກໍຢາກຫາເງິນແດ່ນະ. ແມ່ນ. ປົກກະຕິໂລກອາຊີບນະ ເຂົາກໍມີລູກມີເມຍນະ. ໂດຍ. ກໍຊິເຮັດຈັ່ງໃດ ແບບຈ້າງເພິ່ນ ຕົວຢ່າງວ່າ ແຕ່ກະສົມມຸດຊື່ໆ ຕົວນີ້ ຕົວຢ່າງວ່າຢາກໃຫ້ອ້າຍໄປຖາມອີກ ຕົວຢ່າງວ່າໃຫ້ຕັ້ງເສົາຊື່ໆນະ ຢາກໃຫ້ຕັ້ງ ແມ່ນ ໃຫ້ ຕັ້ງລຳແບບເກາະຊື່ນະ ເກາະສ່ຳໃດສ່ຳໜຶ່ງຫັ້ນນະ ພໍໃຫ້ມັນຢູ່ຫັ້ນນະ. ໂດຍ. ລາວຊິເອົາເທົ່າໃດຫັ້ນນະ ລອງຖາມເບິ່ງ. ໂດຍ. ບໍ່ແມ່ນວ່າເຮັດຈົນແລ້ວຫັ້ນນະ ແບບຕັ້ງເສົາ ຕັ້ງໄດ້ຫັ້ນນະ. ໂດຍ. ເຮົາມີແຕ່ມຸງຫຼັງຄາແລ້ວກໍແອບເນາະ. ແມ່ນ ມີແຕ່ຕັ້ງຊື່ໆນະ. ເລື່ອງຕັດລອກຕັດຫຼັງກໍດຽວວ່າກັນໂຕນັ້ນ. ໂດຍ ແຕ່ໃຫ້ຕັ້ງໃຫ້ປັບອັນນີ້ນະ ໃຫ້ມັນເທົ່າກັນຫັ້ນນະ. ໃຫ້ອ້າຍໄປຖາມອີກເດີ ເຫັນບໍ່? ມື້ໜ້າກໍຊິມານັ້ນໃໝ່. ເສົານີ້ຄົບແລ້ວ ເສົານີ້ຕາມເບິ່ງ. ເສົາ ເກົ້າເສົາ ທີ່ຈິງລະ 11 ເສົາ. ໂດຍ ແຕ່ວ່າເຮົາກໍບໍ່ຢາກໃຫ້ມັນໃຫຍ່ເກີນຫັ້ນນະ ເພາະວ່າຢ້ານວ່າບໍ່ມີງົບ ເສຍນະ. ຕໍ່ໜ້າເທື່ອເພິ່ນມີກໍເຊັກອອກອີກ. ແມ່ນ ເຊັກເຮືອນຄົວຫຍັງ ຄັນມີງົບຫັ້ນນະ. ແຕ່ວ່າຊ່ວງນີ້ກໍບໍ່ທັນວ່າເລື່ອງງົບເລື່ອງງອກກໍໄດ້ ແຕ່ເຮັດເທື່ອລະໜ້ອຍເທື່ອລະໜ້ອຍເອົາ ຄ່ອຍເປັນຄ່ອຍໄປ ແມ່ນ ດີກວ່າບໍ່ໄດ້ເຮັດອີ່ຫຍັງຫັ້ນນະ. ເຮັດໄປເຮັດໄປ ບາງເທື່ອເຮົາມີກຳລັງໃຈເນາະ ບັດນີ້ FC ກໍມາຊ່ອຍເທື່ອລະໜ້ອຍເທື່ອລະໜ້ອຍ ມັນກໍຊິໄດ້ນະ ຄິດວ່າ ໜ້າຈະໄດ້ລະ ຕາມທີ່ບ່າວເຈັບກັບບ່າວຝົນຄິດຫັ້ນນະ ເຮົາໄດ້ປຶກສາກັນ. ມີແຕ່ກຽມຫັ້ນແຫຼະ ຖ້າວ່າເພິ່ນວ່າເທົ່າໃດກໍແຈ້ງມາໃຫ້ທາງບ້ານໂທຫາ. ໂດຍ ວ່າຊິເອົາເທົ່າໃດເທົ່າໃດ ຄັນແພງຫຼາຍເຮົາກໍບໍ່ໄຫວນະ ແບບວ່າບໍ່ເປັນອີ່ຫຼີເລີຍເດ້ນີ້ ມັນບໍ່ມີທາງເລືອກເລີຍ. ຄັນເຮົາມີທາງເລືອກ ເຮົາກໍຢາກເຮັດເອງຫັ້ນແຫຼະ ແຕ່ວ່າມັນຕ້ອງຕີລະດັບຫັ້ນນະ ເຮົາບໍ່ເປັນຫັ້ນນະ ຕ້ອງຕີລະດັບ ມັນຍາກ ເພາະວ່າດິນມັນບໍ່ໄດ້ພຽງຫັ້ນນະ ມັນເນີນ ເນີນຄືຈັ່ງຊີ້ແຫຼະ ນີ້ ຈັ່ງຊີ້ແຫຼະ. ເບິ່ງໃນກ້ອງຄືບໍ່ອັນນີ້ເນາະ. ໂອ້ ມັນກໍເນີນນັ້ນແຫຼະນີ້ ເນີນ ຈັກຊິວ່າແຫຼະ. ນ້ອງຫານນີ້ເຈັບແຕ່ມື້ຄືນບໍ່ ນ້ອງຫານ? ໂດຍ ຫາກບໍ່ສະບາຍສາມສີ່ມື້ແລ້ວ ລາວບໍ່ສະບາຍ ມັນບໍ່ເຈັບໜັກ ມື້ຄືນ ແຕ່ມື້ຄືນແລ້ວມັນໜັກ ມັນນອນບໍ່ຫຼັບ. ຕັ້ງແຕ່ມື້ນັ້ນ ຢ້ານ ຕັ້ງແຕ່ອ້າຍໄປຫາຫັ້ນບໍ່? ແມ່ນ. ໂຕຊື້ຢາມາໃຫ້. ໂດຍ. ຊື້ຢາແລ້ວກໍເອົາເງິນມາໃຫ້ ເບິດແລ້ວບໍ່ເງິນອັນນັ້ນ? ເບິດແລ້ວ. ເບິດ. ເບິດແລ້ວ. ເບິດ. ເງິນສະໄໝນີ້ເນາະ ເຄື່ອງມັນແພງ. ແມ່ນ. ຊື້ເຂົ້າສອບໜຶ່ງກໍຊິເບິດເລີຍເດ້. ບໍ່ເວົ້າເລີຍນະ ມັນບໍ່ມີລາຄາລະ ເງິນລາວນີ້ໄດ໋ 100,000 ນີ້ ໂອ້ ໄປໃສບໍ່ໄດ້. ມີຢູ່ລາຄາ ແຕ່ມັນມີໜ້ອຍ. ແມ່ນ. ເບິ່ງໄມ້ແຫຼະ ຄັນດຸນີ້ບ່າວຝົນເອົາໄມ້ອອກ ແຕ່ວ່າບໍ່ທັນໄດ້ສ້າງຄືເກົ່າ ແຕ່ວ່າເຮົາຊິເຮັດອີ່ຫຼີແລ້ວນະນີ້ນະ ແຕ່ວ່າຫາສ້າງແລ້ວເຮັດເລີຍນະ ຕ້ອງໄດ້ພໍ່ອອກໄປລຽນ ລຽນກ່ອນເລີຍ. ເຮົາບໍ່ເຫັນບາງເທື່ອໄມ້ຜຸພັງຫຍັງທາງໃນ ຊິວ່າພໍເຫຼືອ ໄມ້ເສັ້ນອີ່ຫຍັງກໍຫຼາຍເດ້. ໄປ ມານ້ອງຫານທາງນີ້ ໄມ້ເສັ້ນມັນກໍຫຼາຍເຕີບເລີຍ ນີ້ ບ່າວຝົນ ງາມເບິດເດ້ນີ້. ໄປຊື້ຕະຫຼາດກໍແພງເດ້ນີ້ ໄມ້ແປ້ນ ສາມສີ່ ປູໄດ້ ນີ້ແຫຼະແປ້ນປູ ນີ້ບໍ່? ໂຕໃດກໍປູເບິດນະ ໂຕນັ້ນກໍປູນະ ເຮັດຈັ່ງໃດກໍໄດ້ໃຫ້ມັນ ບໍ່ພໍດອກ ອັນນີ້ເສົາແມ່ນບໍ່? ໂດຍ. ມັນຢາກໜ້ອຍນະເສົາ ແຕ່ວ່າມັນກໍໄດ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຄືແປດເສົາ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໃຊ່ວ່າ 11 ໂອ້ ແປດ ພໍ່ໃຫຍ່ ໂອ້ ເສັ້ນນັບ ເສັ້ນໃຫຍ່ເດ້ນີ້ ໜາເທົ່າໃດນີ້? ໜາ 10 ປາຍ 13 10 ຮະ? ບ່ອນກົກ 15 ຕົວນີ້ບໍ່? ໄມ້ຕົວນີ້ບໍ່? ໄມ້ຕົວນີ້ນີ້ ນີ້ໄມ້ອັນນັ້ນ ໄມ້ຕົງ ໄມ້ຕົງ ເຮົາງົງວ່າໄມ້ຕົງບໍ່ຮູ້ ໄມ້ເສັ້ນນັ້ນນະ ເຮັດຫຍັງກໍໄດ້ນະ. ຄິດວ່າຊື່ໄມ້ຕົງ ບໍ່ ບັດໜ້າຕົວຢ່າງວ່າເຮົາຢາກເຊັກ ຢາກອັນນັ້ນ ຕົວຢ່າງມັນຊິແລ້ວນີ້ ເຮົາກໍມ້າງຕົວນີ້ອີກບາດນີ້ ບັດມ້າງຕົວໃດໃຊ້ໄດ້ເຮົາກໍໃຊ້ ຄັນຢາກຂະຫຍາຍຫຍັງຫັ້ນນະ. ໜ້າຈະບໍ່ດົນລະ ບ້ານໜອງຫານຄິດວ່າ ຖ້າມັນຊິດົນກໍມັນຊິດົນຢູ່ກັບຊ່າງພຸ້ນແຫຼະ ເຮົາຊິໄດ້ຊ່າງມື້ໃດ ຖ້າບໍ່ໄດ້ກໍຢູ່ແນວນັ້ນນະ ນະ ມີເງິນ 100 ລ້ານກໍຢ່າ ຄັນບໍ່ມີຄົນເຮັດ. ມີແຕ່ຫາກ່ອນ ມີແຕ່ໃຫ້ອ້າຍໄປຖາມ. ມື້ນີ້ນັ້ນບໍ່ວ່າງແລ້ວ ເຫັນກັນແລ້ວ ຢູ່ງານ ແມ່ນບໍ່? ແມ່ນ ຫຼືວ່າຈຳຜິດຄົນ? ແມ່ນ ລາວຢູ່ງານມື້ນີ້ ເພາະວ່າເຮົາກໍເຂົ້າງານຄືກັນ ໄປກິນເຂົ້າຫຍັງ ໄປນຳບ່າວຝົນ ແບບ ເຂົາເອີ້ນວ່າຫຍັງ ພາສາເຮົາວ່າຈຸ່ມຫັ້ນນະ ແບບ ຈີ່ຈຸ່ມ ຈີ່ຈຸ່ມຫັ້ນນະ ໄປກັບບ່າວຝົນ ບ່າວຝົນພາໄປກໍໄປ ໄປກິນເຂົ້າຫັ້ນນະ. ຈີ່ຈຸ່ມງ່າຍ. ແນວໃດພາສາລາວ? ບໍ່ຈັກ ບໍ່ຮູ້ ພາສາລາວແຮງບໍ່ຖືກເລີຍ. ຍັງບໍ່ຮູ້ເລີຍ. ຂະໜາດແບບວ່າໄປຢືນໃຫ້ໝູ່ເຫັນແລ້ວໝູ່ຊວນ ແບບຢືນແບບນີ້ ແບບເຂົາຊວນ ເຮົາກໍວ່າ ບໍ່ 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 ເກງໃຈ ບໍ່ ບໍ່ ແຕ່ວ່າໄປເລີຍນະ. ເອົາ ມາວຽກເຮົາບັດນີ້ ໄມ້ແປ້ນນີ້ ຈັກປີແລ້ວແປ້ນນີ້ອ້າຍ? ຕົວນີ້ບໍ່? ໜ້າຈະແມ່ນ ໃໝ່ໆ ຕົວ ນີ້ມັນເກົ່າແລ້ວ ຕົວນີ້ດົນ. ຍັງດີນະ ມີໃໝ່ນະ ໄມ່ໄດ້ຊື້ຕີນເສົາ. ບໍ່ເຫຼືອໃດ. ຫຼືວ່າເຮົາໄປຊື້ຕີນເສົາກັນບໍ່ ບ່າວຝົນ? ປຶກສາແມ່ພິມເພິ່ນ. ກໍຖາມຊ່າງທີ່ຕີນເສົານີ້ໄດ ຄືວ່າແນວ ຄືເກົ່າ. ຍາວ. ກໍໄດ້ຂຸດແຫຼະ ຄັນວ່າ ຂຸດບໍ່? ບໍ່ໄດ້ປັບອັນນັ້ນ ກໍຕ້ອງໄດ້ຂຸດເສົາເບື້ອງເທິງ. ເຮົາກໍບໍ່ຂຸດນັ້ນແຫຼະ ຄັນຊື້ເສົາມັນບໍ່ສະເໝີ ເອົາ. ອັນນັ້ນຄັນວ່າຊື້ບໍ່ສະເໝີກໍ ຂຸດກໍໄດ້. ອັນນັ້ນຈັ່ງວ່າຖາມ ອັນນັ້ນ ຄັນວ່າຢາກໄດ້ແນວນັ້ນບໍ່? ບໍ່ຢາກໃຫ້ຂຸດປານໃດຫັ້ນແຫຼະ ໃຫ້ຂຸດມັນ ຄັນຊິວ່າກໍເສົາຕົວໜຶ່ງຕ່ຳ ຕົວໜຶ່ງສູງ ມັນກໍຂຸດໜ້ອຍໜຶ່ງຫັ້ນນະ. ວ່າຂຸດ ເອົາຊື້ເສົາສູງ ແລ້ວກໍມາຂຸດອີກ ມັນກໍຈັກຊິວ່າຈັ່ງໃດລະ. ບໍ່ຍາກນະ ໂຕເສົາໃຫ້ເພິ່ນບາກ ເພິ່ນປະກອບອັນນີ້ກ່ອນ ແບບຮູບຮ່າງຫັ້ນນະ. ເຂົ້າໃຈບໍ່? ແບບ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ແບບມີເສົາບັດນີ້ ເວັ້ນເຮົາຊິຕັ້ງເສົາກ່ອນ. ແຕ່ລະ ແຕ່ຊ່າງຫັ້ນແຫຼະ ຊິວ່າຈັ່ງໃດ ມີແຕ່ພະຍາຍາມເດີອ້າຍເດີ. ເພາະວ່າຄັນຢາກໄດ້ເຮືອນດ່ວນຫັ້ນນະ ແບບວ່າຕັ້ງ ໃຫ້ມັນຕັ້ງແລ້ວຫັ້ນນະ. ສ່ຳຕັ້ງແລ້ວຫັ້ນນະ. ເພິ່ນຊິເອົາເທົ່າໃດນະ ບໍ່ແມ່ນວ່າເຮັດຈົນມັນແລ້ວ. ອະທິບາຍລະອຽດໃຫ້ອ້າຍເພິ່ນ. ຄືປົກກະຕິຫັ້ນແຫຼະ ຕັ້ງເສົາ ເຂົາເອີ້ນວ່າຕັ້ງເສົານະ ຄືຕັ້ງເສົາເຮືອນນ້ອງສາລີນະ ໄປຕັ້ງ ແລ້ວກໍແລ້ວ ແມ່ນ ເອົາໄມ້ມາຈິກໆໆ ໃຫ້ມັນນັ້ນນະ. ແຕ່ວ່າກັນ ເຮົາກໍຈັ່ງວ່າກັນໃໝ່ ວ່າກັນ. ຄັນບໍ່ເຈັບເປັນກໍໃຫ້ບໍ່ເຈັບ. ບໍ່ ຄັນຄືເຮືອນນ້ອງເດີມອີ່ຫຍັງ ປູອີ່ຫຍັງ ເຮົາປູເປັນ ເຮົາຍັງປູມື້ນັ້ນ ເຮືອນນ້ອງເດີມອີ່ຫຍັງ ເຮົາກໍປູເອງ ຊ່ວຍຊ່າງ ເພິ່ນ. ລາວກໍເປັນ ຫຼາຍໆຄົນກໍຄືຊິເປັນດອກປູ ມັນຂັ້ນຕອນງ່າຍແດ່ນະ. ແມ່ນໆ ໄປບາດນີ້ ບໍ່ໄດ້ສ່ຳນີ້ແຫຼະ. ໃຜຕັດກົງໝີ່? ພໍ່. ຕັດໄດ້ບໍ່? ໄດ້. ເອົາພ້າໃຫຍ່ ບັກໃຫຍ່ ດຶງ ສາມຄົນດຶງ ຢ້ານມັນລົ້ມຖືກມັນທັບອັນ. ອໍ ຊ່ອຍກັນ ຖືກໃສ່ເຮືອນເຂົາກໍບາບແລ້ວບາດນີ້. ເວນ ເສຍໃຫ້ເຂົາອີກ. ອັນນີ້ວ່າຊິ ຈັກໜ້ອຍຄັນອັນນັ້ນ ຊິຂຸດ ຂຸດເອົາອອກ. ຂຸດບໍ່? ໂດຍ. ຕົວໃດ ໃສ່ໄປເບິ່ງໄປ ຕົວໃດ? ຄັນຊິວ່າເຮົາຂຸດດິນມັນກໍຕ່ຳອີກພີ່ນ້ອງເອີຍ. ນີ້ ອໍ ຈຸອ້າຍຊິຂຸດບໍ່? ໂດຍ ໂດຍ. ກໍໄດ້ຄືກັນ. ເອົາຊື້ເສົາສະເໝີເລີຍ ບໍ່ເອົາ ບໍ່ຕັດບໍ່ນີ້ເນາະ. ກໍໄດ້ຄືກັນ. ໜ້ອຍດຽວເນາະ. ແຕ່ ນີ້ແຈຕົວນີ້ກັບແຈຕົວນັ້ນແລ້ວ. ນີ້ໆ ແຕ່ນີ້ເນາະ ຂຸດສະເໝີເລີຍ ປັບມັນສະເໝີເລີຍ. ໂດຍ ໂດຍ. ທາງເທິງກໍຢ່າມັນ. ໂດຍ ໂດຍ. ທາງເທິງບໍ່ຂຸດບໍ່ອັນນັ້ນ. ຊ່ອຍກັນນັ້ນແຫຼະ ອ້າຍເອື້ອຍນ້ອງກໍມີເດ້ ນ້ອງຫານກໍຂຸດ ຊ່ອຍຂຸດນະ ແຕ່ວ່າບໍ່ສະບາຍກໍວ່າກັນ ຜູ້ໃດບໍ່ສະບາຍ ຜູ້ໃດຂຸດບໍ່ໄດ້ ໂອເຄຄືກັນ. ຄິດວ່າຊິປັບແຕ່ເທິງມັນກໍ ໂອ້ ຍາກ. ຄ່ອຍປັບຕອນເຮືອນແລ້ວ. ແບບ ຄັນວ່າ ຄັນມີງົບສ້າງຮ້ານອີ່ຫຍັງຂາຍເຄື່ອງກໍໄດ້. ເຄີຍມີງົບນຳນ້ອງຫ້າງ ເຫັນເພິ່ນໄປເມືອວຽງບໍ່ວານ. ໂດຍ. ເມືອວຽງລະ? ເມືອວຽງລະ. ເມືອຮັບຈ້າງບໍ່? ໄປນຳໃຜ? ໄປທ່ຽວ. ໄປທ່ຽວ. ໄປທ່ຽວ? ໂດຍ. ອ້າວ. ບ່າວຕູນກັບນ້າບ່າວອານົງໄປສອງ. ແຕ່ວ່າເພິ່ນໄປນຳໃຜ? ໄປ ເອື້ອຍບໍ່? ໄປນຳອັນນ້ອງສາລີ. ໂດຍ. ລາວໄປທ່ຽວ? ໄປສອງຄົນ. ໂດຍ. ໄປທ່ຽວ. ປາດໂທ້ ໄປທ່ຽວໃສ? ວຽງ. ໄປທ່ຽວວຽງ? ວຽງຈັນ. ໂດຍ. ໄດ້ເງິນມາແຕ່ໃສໄປທ່ຽວວຽງ? ຜູ້ໃຫຍ່ໃຈບຸນ. ຜູ້ໃຫຍ່ໃຈບຸນແຫຼະ. ມື້ໃດເດ້ເຮົາກໍຈະໄດ້ໄປທ່ຽວນຳເຂົາ. ບໍ່ໄດ້ແລ້ວ ນ້ອງຫານ ຢ່າລະ ບໍ່ທ່ຽວດອກ ມັນຈັກຊິວ່າແຫຼະ ຜູ້ໃຫຍ່ໃຫ້ເງິນກະບໍ່ແມ່ນວ່າປະໝາດຜູ້ໃຫຍ່ຫັ້ນນະ ຄັນໃຫ້ເງິນທາງທີ່ຜິດມັນກະບໍ່ຢາກໂອເຄ. ຖ້າຖາມບ່າວເຈັບ ໃຫ້ເງິນໄປທ່ຽວນີ້ ບ່າວເຈັບບໍ່ຢາກຮັບປານໃດນະ ມັນບໍ່ຄ່ອຍມີປະໂຫຍດວ່າຊັ້ນຊະ ເພາະວ່າເຮົາຕ້ອງ ເງິນນີ້ເຮົາຕ້ອງກິນ ເຮົາຕ້ອງໃຊ້ນະ ເອົາເງິນນັ້ນແລ້ວກໍໄປທ່ຽວ. ເຮົາແບບວ່າບໍ່ແມ່ນຄົນຫຼູຫຼານະ ບໍ່ແມ່ນຄົນລ່ຳຄົນລວຍຫຍັງ ກໍບໍ່ຢາກຮັບປານໃດ ສຳລັບບ່າວເຈັບເດ້. ແມ່ນ. ບໍ່ແມ່ນຕິຜູ້ໃຫຍ່ດອກ ເອົາເງິນນີ້ໄປຊ່ອຍຄົນທຸກຍາກອີກ ມັນຈະດີກວ່າ ຕາມບ່າວເຈັບຄິດວ່ານະ. ແຕ່ກໍບໍ່ເປັນຫຍັງ ແນວໃດກໍຕາມ ແນວໃດກໍໄດ້ບຸນຄືກັນແຫຼະ ແຕ່ວ່າມັນຮູ້ສຶກວ່າບຸນນ້ອຍ ໄປທ່ຽວ. ໂອເຄ ມີແຕ່ມື້ອື່ນຈຸອ້າຍຊິປັບບໍ່? ໂດຍ ໂດຍ. ປັບມັນພຽງ ຂະໜາດເຮືອນແລະເສດເຮືອນ. ແມ່ນໆ. ສ່ຳວ່າ ສ່ຳເຮົາຕັ້ງໄດ້ນະ ເກົ້າເສົາ ເກົ້າເສົາ. ແມ່ນເຮົາ ຮູ້ສຶກວ່າແຄບນະ ໃຫຍ່. ຄັນມານີ້ ນີ້ບໍ່ເປັນຫຍັງ ມານີ້ໄດ້ ນີ້ລົງມານີ້. ອັນນີ້ດິນໃຜນີ້? ປັບໜ້ອຍດຽວນະ ຂຸດໜ້ອຍດຽວ. ໄດ້ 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 ເຮົາເບິ່ງແລ້ວ ໄດ້ແລ້ວ ປັບສ່ຳເຮືອນນີ້ນະ ບ່າວຝົນ. ແມ່ນ. ສາມາດຕັ້ງເຮືອນໄດ້. ເຂົ້າໃຈແລ້ວ. ນ້ອງສາລີໄປທ່ຽວເນາະ ລືມເບິ່ງ ບໍ່ຮູ້ຊ້ຳ. ບາງຄົນເຫັນວ່າ ເຫັນບໍ່? ຢູ່ຕະຫຼາດເດ້ ໄດ້ເຂົ້າກ້ອງບ່າວຕູນຢູ່. ອໍ. ໄປທັກທາຍເພິ່ນ. ແຕ່ກໍບໍ່ທັນເຫັນ ເພາະວ່າເພິ່ນຂຶ້ນລົດແລ້ວ. ອໍ ນ້ອງສາລີເຫັນບໍ່? ໂດຍ. ແຕ່ວ່າເຮົາເຫັນສະຕໍຣີເຫັນຢູ່ ຍືດຜົມມັນຍັງເຫັນຢູ່ ຍືດຜົມຍືດຫຍັງເຫັນ ມີເງິນເນາະ ຜູ້ໃຫຍ່ ຄວາມສຸກເພິ່ນ. ແມ່ນ ຜູ້ໃຫຍ່ສ້າງໃຫ້ມີຄວາມສຸກພີ່ນ້ອງ. ນ້ອງຮານຢາກໄປບໍ່? ບໍ່. ເປັນຫຍັງຄືບໍ່ຢາກໄປ? ຄິດຮອດພໍ່ແມ່. ຄິດຮອດພໍ່ແມ່ ໄປທ່ຽວນີ້ນະ ບໍ່ດົນ ປະມານເດືອນໜຶ່ງ. ບໍ່. ບໍ່ໄປ? ບໍ່. ດີລະ ຖ້າໄປບັດມີເງິນພຸ້ນບັດລວຍ. ມີເງິນກໍບໍ່ຢາກແນະນຳນະ ຄັນເຮົາບໍ່ເງິນເຫຼືອ ຖ້າເງິນເຫຼືອຈຶ່ງໄປ ຄັນຍັງທຸກຍາກນີ້ບໍ່ແນະນຳໃຫ້ໄປ. ໂດຍ. ຄັນຄິດວ່າເງິນມັນເຫຼືອ ຊື້ລົດ ຊື້ລົດປິກອັບ ຊື້ທຸກຢ່າງມີເບິດລະ ຈຶ່ງໄປທ່ຽວໄດ້. ຄືເຮົາ ບ່າວຝົນນີ້ ບ່າວຝົນບໍ່ຮູ້ ແຕ່ວ່າບ່າວເຈັບນີ້ບໍ່ໄດ້ໄປທ່ຽວເລີຍ. ບ່າວເຈັບຄືຊິບໍ່ເຄີຍໄປທ່ຽວໃສດອກ. ບໍ່ ແຕ່ໄປຮຽນເຄີຍ. ດີຄືກັນ. ໄປຮ່ຳໄປຮຽນບ່ອນໄກນີ້ເຄີຍຢູ່ ໄກສຸດກໍຈຳປາສັກ ໄກສຸດແຫຼະ 80 ກິໂລແມັດ. ໄປ ໂອເຄ ອ້າຍ ແຕ່ວ່າມື້ອື່ນນ້ອງຊິມາໃໝ່ຄືເກົ່າ. ໂດຍ. ມີແຕ່ວ່າໄປຖາມເບິ່ງວ່າລາຄາເທົ່າໃດ. ໂດຍ. ໃຫ້ເພິ່ນມາຕັ້ງຊື່ໆຫັ້ນນະ. ໂດຍ. ກໍຊ່ອຍກັນ ເຮົາກໍວ່າຊ່ອຍກັນ ພີ່ນ້ອງກັນ ກໍຊິວ່າແພງ ເຮົາກໍບໍ່ມີເງິນເດ້. ອັນນີ້ບໍ່ທັນປຶກສາຜູ້ໃຫຍ່ເດ້. ໂດຍ. ແຕ່ເຮົາເວົ້າແນວນີ້ກ່ອນ ຄັນແພງຫຼາຍກໍໃຫ້ອ້າຍໂທມາ ຄັນຈ້າງໄດ້ກໍຈ້າງ ຈ້າງບໍ່ໄດ້ກໍດຽວວ່າກັນ. ໂດຍ. ໄປນ້ອງຮານ ອາການຫາຍແລ້ວບໍ່? ໄຄແນ່ລະ? ບໍ່. ແນວໃດບໍ່? ຄືເກົ່າເລີຍ? ໂດຍ. ກໍນອນພັກຜ່ອນຈັກໜ້ອຍ ນີ້ ມືດຕຶບເລີຍນີ້ ແມ່ກໍໄດ້. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບຄຸນຜູ້ໃຫຍ່ໃຈບຸນຫັ້ນແຫຼະ ທີ່ເຂົ້າມາຊ່ອຍເຫຼືອຫັ້ນແຫຼະ. ໂດຍ ກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານເດີ ທີ່ຊ່ວຍເຫຼືອຄອບຄົວນ້ອງຮານ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຊົມການພັດທະນາແດ່ເດີ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປໃຫ້ຮອດ ຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ສາທຸ. ສາທຸ. ໂດຍ ມາ ບັດນີ້ໃໝ່ ກັບກ່ອນໄດ໋ບັດນີ້. ໂດຍ ຂອບໃຈຫຼາຍໆເດີ ບ່າວເຈັບ ເດີນທາງປອດໄພ. ໂດຍ ມາ ກັບກ່ອນອ້າຍ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ໄປບາດນີ້. ສາວໆ ຊິໄດ້ເຮືອນຊານ ບໍ່ແມ່ນງ່າຍພີ່ນ້ອງເອີຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານນະ ທີ່ຊັບພອດນ້ອງຮານເນາະ. ຈັ່ງໃດກໍຂໍອວຍພອນອວຍໄຊໃຫ້ແກ່ພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີເນາະ. ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍເນາະ. ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ເຈີກັນ EP ໜ້າເນາະ. ສຳລັບມື້ນີ້ບ່າວເຈັບກໍຊິເດີນທາງກັບບ້ານກ່ອນເນາະ ກັບໄປທຳທຸລະກິດກັບບ່າວຝົນນັ້ນແຫຼະ. ກໍບໍ່ມີຫຍັງຫຼາຍເນາະ ປະມານນີ້ພໍ່ແມ່ພີ່ນ້ອງເນາະ. ບາຍບາຍເດີ.